ໄປທາງພຸ້ນລະ ທາງບ້ານໃໝ່ນາສະອາດ ເມືອງທ່າແຂກ ທາງແວ່ໄປບ້ານລຳມະລາດ ຍາງໂກມ ບ່ອນນີ້ເພິ່ນປູຢາງໃໝ່ ທາງມັນເພຫຼາຍພີ່ນ້ອງ. ນີ້ແມ່ນໂຄງການສ້ອມແປງຊື່ໆ ພີ່ນ້ອງ ບ່ອນໃດມີຂຸມມີບໍ່ເພິ່ນກະຖົມປູຢາງໃໝ່. ນີ້ເປັນບ້ານນາໂດນເດ້ ຄົນເຮຍກໍມີສອງຄົນເຮຍ ຄົນເຮຍນ້ອຍກັບຄົນເຮຍໃຫຍ່. ບ່າວສອນ ເກີດມາເປັນລູກຊາວນາ ຈາກພໍ່ແມ່ມານດາ ມາສຶກສາຢູ່ໃນວຽງຈັນ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ຕອນນີ້ບ່າວສອນຢູ່ທີ່ບ້ານນາບວບ ເມືອງທ່າແຂກ ແຂວງຄຳມ່ວນເນາະ. ຄລິບນີ້ຊິພາພີ່ນ້ອງເຮົາເລາະທ່ຽວ ຂີ່ລົດເລາະຍາມແລງເນາະ ໄປທາງພຸ້ນລະ ທາງບ້ານໃໝ່ນາສະອາດ ເມືອງທ່າແຂກ ຜ່ານບ້ານນາໂດນ ໂພນເຢຍ. ອັບເດດເບິ່ງການສ້າງສາຖະໜົນຫົນທາງໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມກັນ. ເປັນເຂດບ້ານນາບວບ. ເປັນທາງປູຢາງເນາະ ອາດສະພານເພິ່ນປູມາຮອດເຂດນີ້ແຫຼະ ບ້ານນາບວບພີ່ນ້ອງ. ຍັງບໍ່ທັນໄດ້ເຮັດຕໍ່ເທື່ອ ແຕ່ວ່າບ່ອນໃດມັນເພມີຂຸມ ເພິ່ນກະກຳລັງສ້ອມແປງຕອນນີ້. ຕອນນີ້ຍັງເປັນທາງປູຢາງອາດສະພານຢູ່ພີ່ນ້ອງ. ທາງກວ້າງກວ່າເກົ່າ ສວຍງາມ ມີເສັ້ນຈະລາຈອນພ້ອມ. ບັນຍາກາດຍາມແລງພີ່ນ້ອງ ຕອນນີ້ກໍ 5 ໂມງເຄິ່ງ 6 ໂມງຍ່າງແລ້ວ. ໄລຍະນີ້ຄ່ຳໄວ ຍາມໜາວນີ້ 5 ໂມງເຄິ່ງ 6 ໂມງຍ່າງກໍຢາກຄ່ຳແລ້ວແຫຼະ. ນີ້ແຫຼະ ເພິ່ນເຮັດມາຮອດນີ້ແຫຼະພີ່ນ້ອງ ທາງໂຄງການປັບປຸງເສັ້ນທາງເລກທີ 3 ໃຕ້ ຈາກນະຄອນຫຼວງວຽງຈັນຫາປາກເຊ. ນີ້ມາຮອດຂໍ້ຕໍ່ນີ້ແຫຼະ ນີ້ໆ ບ່ອນນີ້ແຫຼະ ຍັງບໍ່ທັນໄດ້ເຮັດຕໍ່ໄປເທື່ອ. ນີ້ຍັງເປັນເສັ້ນທາງເກົ່າຢູ່ເນາະ. ເພິ່ນສ້ອມແປງ ບ່ອນໃດເປັນຂຸມເປັນບໍ່ ເພິ່ນກະມາປູຢາງໃໝ່. ທາງໜ້າຄືບ້ານນາໂດນ ບ້ານໃຫຍ່ບ້ານດັງຢູ່ໃນຊານເມືອງທ່າແຂກ ນາໂດນ ໂພນເຢຍ ທັບຂີ້ໄກ່. ນີ້ຄືທາງແວ່ໄປບ້ານລຳມະລາດ ຍາງໂກມ. ລົດບັນທຸກກໍຫຼາຍໆ ພີ່ນ້ອງ ລົດພ່ວງລາກກັນໄປ. ເຂດບ້ານນາໂດນພີ່ນ້ອງ. ບ່ອນນີ້ເພິ່ນປູຢາງໃໝ່ ທາງມັນເພຫຼາຍພີ່ນ້ອງ ແລ້ວກໍປູແລ້ວໃໝ່ໆ ໝາດໆ. ໂຄງການນີ້ແມ່ນເພິ່ນຈະສ້ອມແປງພຸ້ນລະ ໄປຮອດຫົວເຊ ເມືອງເຊບັ້ງໄຟ ຈາກຕົວເມືອງທ່າແຂກ ວິດຈາກເມືອງເຊບັ້ງໄຟໄປກໍເປັນພາກສ່ວນຂອງສະຫວັນນະເຂດເນາະ. ນີ້ແມ່ນໂຄງການສ້ອມແປງຊື່ໆ ພີ່ນ້ອງ ບ່ອນໃດມີຂຸມມີບໍ່ ເພິ່ນກໍຖົມປູຢາງໃໝ່. ຍັງບໍ່ໄດ້ເຮັດໃຫຍ່ແບບປູຢາງອາດສະພານ. ນີ້ເປັນບ້ານນາໂດນເດ້ພີ່ນ້ອງ. າງໜ້ານີ້ຄືບ້ານໂພນເຍຍນ້ອຍພີ່ນ້ອງ. ເຂດນີ້ເພິ່ນກະສ້ອມແປງຄືກັນ ປູຢາງໃໝ່. ໂພນເຍຍກະມີສອງໂພນເຍຍ ໂພນເຍຍນ້ອຍກັບໂພນເຍຍໃຫຍ່. ບ້ານໂພນເຍຍເນາະ ເປັນບ້ານທີ່ເພິ່ນເຮັດຫັດຖະກຳຈັກສານພີ່ນ້ອງ ສານກະບຸງກະຕ່າ ເຮັດໄມ້ຟອຍ ເຮັດອັນນ່າ ສານຫວດ ຕີພ້າຂາຍ ຈົກສຽມ. ໃຜໄດ້ພ້າໄດ້ມີດຄຸນນະພາບຕ້ອງມາບ້ານໂພນເຍຍໃຫຍ່. ຖັດຈາກບ້ານໂພນເຍຍນ້ອຍກໍເປັນບ້ານຄຳຂີ້ໄກ່ພີ່ນ້ອງ. ນີ້ຟ້າຊິມືດແລ້ວ ຄ່ຳໄວອີ່ຫຼີ. ບ້ານຄຳຂີ້ໄກ່. ອາດຈະມີປະຫວັດຄວາມເປັນມາເນາະ ຄຳວ່າຂີ້ໄກ່ນີ້ ທ່ານໃດມີຂໍ້ມູນກໍຄອມເມັນໄດ້ເດີພີ່ນ້ອງ. ຕິດກັບບ້ານນາສະອາດ ຕິດກັບບ້ານໂພນເຍຍນ້ອຍ ຕິດກັບບ້ານຢາງບຶງ ຢາງເກົ່າເນາະ ບ້ານຄຳຂີ້ໄກ່. ດຽວນີ້ເພິ່ນກໍປູຢາງໃໝ່ ທາງກວ້າງກວ່າເກົ່າ. ຄືເມືອງລາວຍັງມີສິ່ງສວຍງາມ ມີທຳມະຊາດ ພູຜາປ່າດົງ ເຄື່ອງປ່າຂອງດົງ. ຕອນນີ້ບ່າວສອນຮອດເຂດບ້ານນາສະອາດແລ້ວ ເປັນບ້ານໃຫຍ່ ເປັນເຂດຈຸດສຸມຢູ່ໃນເຂດນີ້ ມີຕະຫຼາດ ມີຕະຫຼາດປະຈຳເດ້ ຖືວ່າເປັນຊຸມຊົນໃຫຍ່. ນາສະອາດເພິ່ນກະສ້ອມແປງຄືກັນເນາະ ຕອນນີ້ກຳລັງເຮັດມາຮອດນາສະອາດນີ້ແຫຼະ ແລ້ວກະລົງຢາງຮອງພື້ນ ມາລົງຢາງຕອຍ. ຫ່າງຈາກຕົວເມືອງທ່າແຂກປະມານ 20 ປາຍກິໂລແມັດ ນາສະອາດ. ລົດກະຫຼາຍພີ່ນ້ອງເອີຍ. ຂ້າງໜ້ານີ້ຄືຕະຫຼາດນາສະອາດ. ໂຊນຄ້າຂາຍໃນເຂດນີ້. ກຳລັງປັບໜ້າດິນຮອດເຂດນີ້ແຫຼະພີ່ນ້ອງ. ຕອນນີ້ບ່າວສອນຮອດບ້ານດົງກະແຕນແລ້ວເນາະ. ນີ້ກະເປັນຄລິບພາບບັນຍາກາດເນາະ ບ່າວສອນພາພີ່ນ້ອງເລາະທ່ຽວຊານເມືອງທ່າແຂກຍາມແລງ ເບິ່ງເພິ່ນກໍ່ສ້າງຖະໜົນຫົນທາງ. ມາຮອດນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນພີ່ນ້ອງ ຄລິບໜ້າພົບກັນໃໝ່ເດີ. ສະບາຍດີ.